ນະຄອນຫຼວງວຽງຈັນ ແລະ ແຂວງເສສວນ ສາທາລະນະລັດປະຊາຊົນຈີນ ຮ່ວມກັນເປີດເວທີສົນທະນາເພີ່ມທະວີ ແລະ ເສີມຂະຫຍາຍການຮ່ວມມືຮອບດ້ານວຽກງານການສຶກສາ ແລະ ເສດຖະກິດການຄ້າໃຫ້ເຕີບໃຫຍ່ຂະຫຍາຍຕົວ. ອົງການປົກຄອງແຂວງເສສວນ ສາທາລະນະລັດປະຊາຊົນຈີນ ຮ່ວມກັບອົງການປົກຄອງນະຄອນຫຼວງວຽງຈັນ ຈັດກອງປະຊຸມສົ່ງເສີມ ແລະ ແລກປ່ຽນການສຶກສາ ເສດຖະກິດການຄ້າລາວ-ຈີນ ເສສວນ ຂຶ້ນໃນວັນທີ 28 ເມສາ ປີ 2025 ຢູ່ທີ່ໂຮງແຮມແລນມາກ ຣິເວີໄຊ ໂດຍການເຂົ້າຮ່ວມຂອງທ່ານນາງ ຊື ສຽວລິນ ເຈົ້າແຂວງແຂວງເສສວນ, ທ່ານ ສິລິລາດ ທົງສິນ ທອງເພັງ ຮອງເຈົ້າຄອງນະຄອນຫຼວງວຽງຈັນ, ທ່ານ ໄຊຊະນະ ສິດທິພອນ ຮອງປະທານຄະນະກຳມະການຮ່ວມມືລາວ-ຈີນ, ຮອງປະທານສະມາຄົມມິດຕະພາບລາວ-ຈີນຂັ້ນສູນກາງ, ທ່ານນາງ ຟາງ ຮົງ ເອກອັກຄະລັດຖະທູດຈີນປະຈຳລາວ, ພ້ອມດ້ວຍຜູ້ຕາງໜ້າກະຊວງສຶກສາ, ກະຊວງອຸດສາຫະກຳ, ກະຊວງໂຍທາທິການ ແລະ ຂົນສົ່ງ ແລະ ພາກສ່ວນທີ່ກ່ຽວຂ້ອງ. ໃນໂອກາດດັ່ງກ່າວ, ທ່ານ ສິລິລາດ ທົງສິນ ທອງເພັງ ຮອງເຈົ້າຄອງນະຄອນຫຼວງວຽງຈັນ ກໍໄດ້ຂຶ້ນກ່າວມີຄຳເຫັນວ່າ ກອງປະຊຸມໃນຄັ້ງນີ້ໄດ້ເປັນຂີດໝາຍສຳຄັນໃນການເຕົ້າໂຮມກຳລັງແຮງ ເພື່ອຮ່ວມກັນຊຸກຍູ້ ແລະ ລົງເລິກການຮ່ວມມື ພັດທະນາວຽກງານດ້ານການສຶກສາ, ເສດຖະກິດ, ການຄ້າແບບຮອບດ້ານ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນຈີນ ກໍຄືນະຄອນຫຼວງວຽງຈັນ ແລະ ແຂວງເສສວນ. ຄືດັ່ງທີ່ພວກເຮົາຮັບຮູ້ ແລະ ເຂົ້າໃຈວ່າ ແຂວງເສສວນແມ່ນບໍ່ມີຊາຍແດນຕິດກັບທະເລ ຄືກັບ ສປປ ລາວ, ເປັນແຂວງທີ່ຖືກກຳນົດເປັນໜຶ່ງໃນບັນດາແຂວງທີ່ມີການພັດທະນາຢ່າງໂດດເດັ່ນຂອງ ສປ ຈີນ, ເປັນວົງແຫວນເສດຖະກິດສອງຕົວເມືອງ ກໍຄືນະຄອນເຊິງຕູ ແລະ ນະຄອນຊົງຊິງ ໄດ້ກ້າວເຂົ້າສູ່ຍຸດທະສາດລະດັບຊາດຂອງຈີນ. ສຳລັບທັດສະນະຂອງລາວເຮົາໃນການພັດທະນານະຄອນຫຼວງວຽງຈັນໃນໄລຍະໃໝ່ ແມ່ນສ້າງໃຫ້ເປັນຫົວໜ່ວຍຍຸດທະສາດໜຶ່ງທີ່ເຂັ້ມແຂງຂອງປະເທດ, ເປັນສູນກາງທາງດ້ານການເມືອງ, ຄວາມໝັ້ນຄົງ, ເສດຖະກິດ, ວັດທະນະທຳສັງຄົມ, ການສຶກສາ, ຄວາມອັດສະລິຍະ, ວິທະຍາສາດເຕັກໂນໂລຊີ ແລະ ການເຊື່ອມໂຍງກັບພາກພື້ນ ແລະ ສາກົນ, ສ້າງບັນດາເມືອງເກົ້າຕົວເມືອງໃຫ້ເຂັ້ມແຂງຮອບດ້ານ ແລະ ສ້າງທຸກບ້ານຈຳນວນ 481 ບ້ານ ໃຫ້ເປັນບ້ານພັດທະນາ, ຍ້ອນສະພາບດ້ານທີ່ຕັ້ງພູມສັນຖານ ຕິດກັບປະເທດທີ່ມີການຂະຫຍາຍຕົວທາງດ້ານເສດຖະກິດດີ, ທັງເປັນໃຈກາງຂອງປະເທດ ແລະ ພາກພື້ນ, ມີທັງລົດໄຟລາວ-ຈີນ ແລະ ທາງດ່ວນ, ຈຶ່ງເປັນເງື່ອນໄຂອັນດີໃຫ້ແກ່ການບໍລິການຂົນສົ່ງສິນຄ້າ ແລະ ເປັນສູນກາງການຄ້າລະຫວ່າງປະເທດ, ລວມເຖິງການພັດທະນາດ້ານການສື່ສານ, ນຳໃຊ້ເຕັກໂນໂລຊີທັນສະໄໝ, ຂະຫຍາຍສະຖາບັນການສຶກສາລະດັບສູງທີ່ໄດ້ມາດຕະຖານສາກົນ, ມີພື້ນຖານອຸດສາຫະກຳເບົາທີ່ຫຼາກຫຼາຍ ແລະ ຖືວ່າຢູ່ໃນລະດັບດີເມື່ອທຽບກັບຫຼາຍແຂວງ. ອັນຕົ້ນຕໍແມ່ນ ອຸດສາຫະກຳປຸງແຕ່ງ ແລະ ອຸດສາຫະກຳສະອາດ, ຍັງມີພື້ນທີ່ກະສິກຳກວ້າງຂວາງ, ເຊິ່ງເປັນທ່າແຮງໃຫ້ດ້ານກະສິກຳຕົວເມືອງທີ່ໃຊ້ເຕັກໂນໂລຊີທັນສະໄໝ ແລະ ມີສະມັດຕະພາບສູງທີ່ໄດ້ຮັບມາດຕະຖານສາກົນ. ພ້ອມກັນນັ້ນ, ຍ້ອນເປັນສູນກາງ ແລະ ທັງເປັນປະຕູເຂົ້າອອກປະເທດ, ເປັນສູນກາງດ້ານການລົງທຶນຂະໜາດໃຫຍ່, ຈຶ່ງເໝາະແກ່ການພັດທະນາອະສັງຫາລິມະຊັບ ແລະ ມີແຫຼ່ງທ່ອງທ່ຽວຫຼາຍ ເປັນຕົ້ນ ແຫຼ່ງທ່ອງທ່ຽວທາງທຳມະຊາດ, ປະຫວັດສາດ, ວັດທະນະທຳ ແລະ ກະສິກຳ, ເຊິ່ງເປັນທ່າແຮງໃຫ້ແກ່ການສົ່ງເສີມການທ່ອງທ່ຽວ. ສາທາລະນະລັດປະຊາທິປະໄຕປະຊາຊົນລາວ ກໍຄືນະຄອນຫຼວງວຽງຈັນ ໄດ້ສ້າງທຸກເງື່ອນໄຂທີ່ເອື້ອອຳນວຍ ແລະ ເປີດໃຫ້ນັກລົງທຶນທີ່ເປັນບຸກຄົນ ຫຼື ນິຕິບຸກຄົນຕ່າງປະເທດ ສາມາດລົງທຶນເຂົ້າໃນປະເພດກິດຈະການຕ່າງໆເພີ່ມຂຶ້ນ, ໂດຍສະເພາະແມ່ນທຸລະກິດທີ່ໄດ້ສະຫງວນໄວ້ສຳລັບພົນລະເມືອງລາວ, ເຊິ່ງແຕ່ກ່ອນບໍ່ອະນຸຍາດໃຫ້ນັກລົງທຶນຕ່າງປະເທດເຮັດໄດ້. ປັດຈຸບັນ, ບຸກຄົນ ຫຼື ນິຕິບຸກຄົນຕ່າງປະເທດສາມາດລົງທຶນໄດ້, ແຕ່ຕ້ອງປະຕິບັດໃຫ້ສອດຄ່ອງກັບເງື່ອນໄຂສະເພາະ ຕາມທີ່ໄດ້ກຳນົດໄວ້ໃນລະບຽບ ແລະ ກົດໝາຍທີ່ກ່ຽວຂ້ອງ ເຊັ່ນ ທຸລະກິດການຄ້າຂາຍຍົກຂາຍຍ່ອຍ, ສູນການຄ້າ ແລະ ຮ້ານສັບພະສິນຄ້າ ແລະ ອຸດສາຫະກຳປຸງແຕ່ງ, ການຜະລິດຢາປົວພະຍາດ, ຜະລິດເຄມີພັນໃຊ້ປຸງແຕ່ງຢາ ແລະ ຜະລິດຕະພັນການຢາຈາກພືດ. ສ່ວນທຶນຈົດທະບຽນວິສາຫະກິດແຕ່ 1 ຕື້ກີບຂຶ້ນໄປ ສາມາດຖືຫຸ້ນໄດ້ 49 ສ່ວນຮ້ອຍ. ນອກຈາກນັ້ນ, ເພື່ອເປັນການຊຸກຍູ້ ແລະ ສົ່ງເສີມການສົ່ງອອກຢ່າງແຂງແຮງຂອງຂະແໜງອຸດສາຫະກຳ ແລະ ການຄ້າ, ຍັງໄດ້ປັບປຸງຂອດການບໍລິການໃຫ້ກະທັດຮັດວ່ອງໄວ, ເປັນຕົ້ນແມ່ນການນຳເຂົ້າສົ່ງອອກ, ການຄ້າຊາຍແດນ ແລະ ຜ່ານແດນຕ່າງໆ. ການກຳນົດເວທີສົນທະນາມື້ນີ້ ມີເປົ້າໝາຍເພື່ອເພີ່ມທະວີ ແລະ ເສີມຂະຫຍາຍການຮ່ວມມືຮອບດ້ານ ໃນຂົງເຂດການສຶກສາ ແລະ ຂົງເຂດເສດຖະກິດການຄ້າ ໃຫ້ໄດ້ຮັບການຂະຫຍາຍຕົວເປັນແຕ່ລະໄລຍະ. ພ້ອມກັນນີ້, ໃນກອງປະຊຸມຈະໄດ້ພ້ອມກັນສົນທະນາປຶກສາຫາລື ແລກປ່ຽນບົດຮຽນຮ່ວມກັນ, ຖືເປັນອີກໂອກາດໜຶ່ງ ເພື່ອສ້າງເວທີໃຫ້ພາກລັດ, ພາກເອກະຊົນ ກໍຄືບັນດານັກທຸລະກິດຂອງນະຄອນຫຼວງວຽງຈັນ ແລະ ແຂວງເສສວນ ໄດ້ມີໂອກາດພົບປະສ້າງສາຍພົວພັນອັນສະໜິດສະໜົມ, ກໍຄືການສ້າງຄູ່ຮ່ວມຍຸດທະສາດດ້ານການສຶກສາ, ດ້ານເສດຖະກິດ, ການຄ້າຮ່ວມມື ເພື່ອປະກອບສ່ວນເຮັດໃຫ້ການພັດທະນາເສດຖະກິດສັງຄົມຂອງສອງພັກສອງລັດ ເວົ້າລວມເວົ້າສະເພາະກໍແມ່ນ ນະຄອນຫຼວງວຽງຈັນ ແລະ ແຂວງເສສວນ ໃຫ້ມີຄວາມເຂັ້ມແຂງຍືນຍົງຕໍ່ໄປພ້ອມກັນ, ແນໃສ່ເຮັດໃຫ້ປະຊາຊົນພວກເຮົາມີການພັດທະນາໃນຮູບແບບທີ່ທັນສະໄໝຂຶ້ນເປັນກ້າວໆ. ໃນກອງປະຊຸມໃນຄັ້ງນີ້ ຍັງໄດ້ຮັບຟັງການປະກອບຄຳຄິດຄຳເຫັນຈາກຫຼາຍພາກສ່ວນ, ພ້ອມທັງໄດ້ຮ່ວມກັນລົງນາມສັນຍາໂຄງການດ້ານການສຶກສາ ແລະ ດ້ານເສດຖະກິດການຄ້າ, ເຊິ່ງຮ່ວມມືກັນທັງໝົດ 14 ສັນຍາ ແລະ ໄດ້ເປີດກິດຈະກຳການຊື້ຂາຍລົດໝົດຄັນທົ່ວໂລກ ພາກພື້ນອາຊຽນ ຂອງແຂວງເສສວນອີກດ້ວຍ.